ສະບາຍດີເນາະ ອ້າຍນ້ອງຊາວໄກ່ຕໍ່ ມື້ນີ້ຊິມາອັບເດດລູກໄກ່ຕໍ່ ເຫຼົ່າກໍໄກ່ຕໍ່ ເຫຼົ່າຄອນເພັງໃຫ້ເບິ່ງເນາະທຸກຄົນ. ໄກ່ 2 ເດືອນປາຍ ມີແຕ່ງາມໆໆ ລະດູການໜ້າຮູ້ເລື່ອງເລີຍ ເລືອກຕໍ່. ໄກ່ຜູ້ກໍພໍດີພວມງາມ ໂຕນີ້ຊິເປັນໄກ່ຜູ້ສາຍເຢຍເນາະ ເພາະວ່າແມ່ຕໍ່ແດງນີ້ປະສົມກັບພໍ່ເຢຍ ແຕ່ວ່າຍັງບໍ່ທັນຮູ້ວ່າເພິ່ນຊິອອກເຢຍຄືພໍ່ຫຼືບໍ່. ມີປະມານ 10 ກວ່າຜູ້ ຜູ້ເຢຍ. ນີ້ຊິມາໃຫ້ປວກເນາະ ປວກນີ້ກໍບໍ່ໄດ້ໃຫ້ເປັນປະຈຳດອກ ປະມານອາທິດລະຫົວ ເອົາມາຟັນປວກໃຫ້ມັນກິນພໍໄດ້ໃຫ້ມັນຂຸ້ນ. ຄັນເຮົາເຄືອແຕ່ເຂົ້າເຄືອຫົວອາຫານທົ່ວໄປ ມັນກໍບໍ່ຊິສູ້ຂຸ້ນປານໃດ ເພາະວ່າເຮົາບໍ່ຄ່ອຍມີເວລາຈັບມັນ ໄປດົນມາພໍ້ເທື່ອນີ້ ມີແຕ່ຟັນປວກໃຫ້ມັນ ເພາະວ່າບໍ່ຄ່ອຍມີເວລາຢູ່ກັບໄກ່ຕະຫຼອດ ເພາະວ່າມີແຕ່ວັນເສົາວັນອາທິດຈັ່ງໄດ້ມາຈອບໄກ່. ບໍ່ໄດ້ຄ່ອຍສູ້ຈັບ ແຕ່ວ່າເຄືອປວກເລື້ອຍໆ ມັນກໍຊິຮູ້ເອງໄກ່. ມີແມ່ຂາວທຸກຄົນ ແມ່ຂາວເປັນແມ່ F1 ເຊິ່ງອັນນັ້ນເຮົາໄປໃສ່ແຫ້ວເອົາຢູ່ຂ້າງນາ ເພິ່ນວ່າມີໄກ່ປ່າສີຂາວ ແຕ່ວ່ານາໃກ້ໆນັ້ນເພິ່ນວ່າໄກ່ເພິ່ນບໍ່ມີໄກ່ຕໍ່. ໄກ່ແມ່ຂາວໂຕນີ້ເກີດຈາກລູກປະສົມ ລູກປະສົມກໍຄື ລູກປະສົມໂຕນີ້ເກີດຈາກແມ່ປ່າ ແລ້ວກະພໍ່ໄກ່ລາດ ບໍ່ແມ່ນພໍ່ໄກ່ຕໍ່ ເພາະວ່າໄກ່ແມ່ປ່າມັນຫຼາຍ ແລ້ວມັນໄປຢູ່ນຳໄກ່ບ້ານ ເກີດເປັນລູກປະສົມສີຂາວ. ກຳລັງປ່ອຍຄັ້ງແລກ ຄິດວ່າມັນຊິໄປ ບໍ່ໄປເສີຍ ມັນຢາກຢ້ານຢູ່ ກຳລັງປ່ອຍວ່າເຊົ້ານີ້. ເອົາລ້ຽງໄດ້ເດືອນປາຍຢູ່ເດ້ ແມ່ຂາວນີ້. ອ້າວ ໝູກະຕອດ ຂັງມັນຫຼາຍອີກ ຕົ້ນມັນລອງປ່ອຍເບິ່ງ ຄິດວ່າໄປກໍຕາມມັນໄປ ດີແລ້ວມັນບໍ່ໄປ. ເພາະວ່າໄດ້ເກືອບປວກນີ້ມັກສຸດເລີຍ ເຫັນຫົວປວກຖືພ້າໃຫ້ມັນແລ່ນມາໃສ່ຍົວໆ ໄກ່ນ້ອຍ. ມັນນີ້ແມ່ນລູກໄກ່ປ່າລອຍເລີຍ ໄປຕໍ່ໄກ່ຫວ່າງເດືອນຫຼັງນີ້ ເຫັນໄຂ່ມັນເລີຍເອົາມາຝາກນຳໄກ່ບ້ານ ໄດ້ຫ້າໜ່ວຍ ແຕ່ວ່າແມ່ເພິ່ນຢຽບແຕກສາມ ເພິ່ນຢຽບແຕກສາມ ຢຽບແຕກສອງ ເຫຼືອສາມ ມາບໍ່ໄດ້ສາມໂຕ ຂຸ້ນສ່ຳໄກ່ບ້ານເລີຍ ເດ້ປ່າດອຍ ສີແດງລາຍໃບຕອງ ໄດ້ສາມໂຕ ຄູນຄວາມຂຸ້ນ ໂຕໜຶ່ງ ອີກໂຕໜຶ່ງ. ນີ້ແມ່ນລູກປະສົມ F1 ພໍ່ປ່າແມ່ຕໍ່ ຫ້າໂຕ ເຫຼືອໂຕດຽວ ຊິລອດຫຼືບໍ່? ໂອ້ ລູກປະສົມເຮົານີ້ລ້ຽງຍາກສຸດເລີຍ ເບິດປີຊິໄດ້ບໍ່ ພໍສາມໂຕ. ຍັງເຫຼືອອີກແມ່ໜຶ່ງ ພ້ອມຊິບໍ່ ແປດໜ່ວຍ ມີລູກເບິດ ໄວ້ລຸ້ນແມ່ ໂຕຊິບໍ່ໃໝ່ບໍ່ໄດ້ ລຸ້ນນີ້ບໍ່ໄດ້ ໂຕດຽວນີ້ກໍຕາປິດແລ້ວ ໂຕໜຶ່ງປີກເຕື່ອຍ ຊິລອດຫຼືບໍ່? ລ້ຽງຍາກສຸດເລີຍລູກປະສົມ. ຄວາມຂຸ້ນ. ບໍ່ຄ່ອຍມີເວລາຈັບມັນເລີຍ ແຕ່ວ່າເຮົາເກືອປວກມັນກໍຂຸ້ນເອງໄກ່. ນີ້ລູກປະສົມ F1 ປະສົມ F1 ພໍ່ປາແມ່ຕໍ່ ລຸ້ນທຳອິດໄດ້ຕົວດຽວ ເປັນເດືອນ 12 ອອກສອດແມ່ຫຼາຍກ່ອນ ບໍ່ງາມປານໃດ ອອກສີແດງ ຄິດວ່າໄກ່ຜູ້ ສຸດທ້າຍອອກມາເປັນໄກ່ແມ່. ເປັນໄກ່ເປັນເປັດ. ສາມຜູ້ມີແຕ່ງາມໆ. ລູກປະສົມຕົວນີ້ ປະສົມພໍ່ເຢຍແມ່ຕໍ່ ແມ່ຕໍ່ສີແດງ ແມ່ໄກ່ແດງ ພໍ່ເຢຍ. ໝູ່ວ່າຊິເປັນເຢຍຫຼືບໍ່ແຫຼະ ເພາະວ່າມັນອອກມີສີແດງອອກມານຳ. ຜູ້ນີ້ຄືຊິ ອາດຈະເປັນເຢຍຢູ່ຕົວນີ້ ເພາະວ່າມີແຕ່ຂົນໄກ່ແມ່ຫຼາຍໄປເລີຍ. ຜູ້ໃຫຍ່ແມ່ນ ຕົວນີ້ໄກ່ຕໍ່ຮ້ອຍເຮົາ ເປັນພໍ່ກົກພໍ່ເຄົ້າເລີຍ. ແຕ່ວ່າໝານສຸດໄກ່ຕົວນີ້ ໄປຕໍ່ຢູ່ບໍ່ເກີນ 10 ເທື່ອ ໄດ້ສີ່ໂຕ ຖືວ່າໝານສຸດ. ພໍດີມັນເປັນໄກ່ແກ່ແລ້ວ ມີໄດ້ 2 ປີປາຍ ກໍເຊົາຕໍ່ເລີຍ ມີແຕ່ເຮົາຕໍ່ລູກມັນ. ເອົາແລ້ວບໍ່ງາມ ມີແຕ່ເຮົາປະສົມເອົາລູກມັນ. ຕາຍ ມັນມາຕໍ່ຊົນກັນຢູ່ຜູ້ທີ່